ສະບາຍດີຕາມເກົ່າຕາມເດີມທຸກຄົນ. ດຽວມື້ນີ້ລຸງຕົງເຕງຊິພາມາເຮັດບັນແຈ່ວ ສະບັບແບບເມືອງນອກ ອອກມາແລ້ວໜ້າຕາຊິເປັນແນວໃດ? ດຽວພວກເຮົາໄປຕິດຕາມນຳກັນເລີຍ. ມາແລ້ວເດີພີ່ນ້ອງ, ນ້ຳຫອມລຸງຕົງເຕງ ສີດຊາດນີ້ ຫອມຊາດນີ້ ຈົນຮອດຊາດໜ້າ. ຖ້າມີໃຈກໍທັກມາໄດ້ເລີຍ. ຂັ້ນຕອນທຳອິດເນາະ ກໍນຳໄຂ່ໄກ່ມາສອງໜ່ວຍ ແລ້ວກໍມາຕີໃຫ້ມັນແຫຼກໆດີ. ຕີໄປຕີມາເນາະ ຕີຈົນຂຶ້ນຟອດລະພວກເຈົ້າ. ຕີແລ້ວລະພວກເຮົາກໍເອົານ້ຳດື່ມມາ1 ລິດ ເພື່ອທີ່ຈະປະສົມກັບແປ້ງບັນແຈ່ວສຳເລັດຮູບ. ໃຊ້ໜຶ່ງຖົງຕໍ່ນ້ຳ1 ລິດເດີພວກເຈົ້າ. ຫຼັງຈາກນັ້ນພວກເຮົາກໍມາຄົນແປ້ງກັບນ້ຳນີ້ໃຫ້ເຂົ້າກັນດີໆເນາະ ຈົນວ່າພວກເຮົາສັງເກດວ່າແປ້ງນັ້ນລະລາຍດີ ບໍ່ມີເມັດ. ຫຼັງຈາກນັ້ນເຮົາກໍຈະປຸງລົດດ້ວຍເກືອ ແລ້ວກໍຜົງກະຫຼີ່ເພື່ອເພີ່ມຄວາມຫອມ ແລ້ວກໍໃຫ້ສີທີ່ງາມຂຶ້ນ ເປັນຕາແຊບຂຶ້ນ. ຕາມດ້ວຍຜົງນົວເນາະ ໃສ່ຫຼາຍແຊບຫຼາຍ. ປຸງສ່ຳນີ້ກໍພໍເນາະ. ຫຼັງຈາກນັ້ນກໍຄົນແປ້ງດີໆ ແລ້ວກໍເອົາໄປພັກໄວ້ປະມານ10 ນາທີ. ຂັ້ນຕອນຕໍ່ໄປເຮົາກໍຊິມາກຽມການເຮັດໄສ້ບັນແຈ່ວ. ກໍຈະມີເຫັດຫູໜູທີ່ຊອຍເປັນຕອນນ້ອຍໆເນາະ, ຫອມບົວໃຫຍ່ນີ້ກໍຊອຍນ້ອຍໆຄືກັນເດີ. ເວລາເຮົາຂົ້ວມັນຈະໄດ້ສຸກໄວ ແລ້ວກໍບໍ່ຂິວອີກເນາະ. ຕໍ່ໄປກໍຈະເປັນຫົວແຄຣອດເນາະ, ຊອຍນ້ອຍໆເປັນຕອນສີ່ຫຼ່ຽມຄືກັນ. ກະເອົາເນາະ ຢາກໄດ້ຫຼາຍສ່ຳໃດກໍຊອຍໄປເລີຍ. ແລ້ວບັນແຈ່ວລຸງຕົງເຕງເທື່ອນີ້ເນາະ ລຸງຕົງເຕງກໍໃສ່ປາບຣິກາໄປນຳ ເພື່ອເພີ່ມສີສັນໃຫ້ໄສ້ບັນແຈ່ວເຮົາ. ຕໍ່ໄປເຮົາກໍຈະໄດ້ກຽມກະທຽມໄວ້ເພື່ອຂົ້ວໄສ້. ຂາດກະທຽມໄປນີ້ ໄສ້ບັນແຈ່ວເຮົາກໍຊິບໍ່ຫອມ, ກໍຕ້ອງໄດ້ໃສ່ເນາະ, ໃສ່ໜ້ອຍໃສ່ຫຼາຍກໍວ່າກັນໄປ. ສ່ວນຖົ່ວງອກເນາະ ກໍຕ້ອງລ້າງໃຫ້ມັນສະອາດທຸກເທື່ອ ແລ້ວກໍເອົາມາສະເດັດນ້ຳໄວ້ເພື່ອກຽມຂົ້ວ. ກຽມເຄື່ອງທີ່ຈະເອົາມາຂົ້ວເປັນໄສ້ບັນແຈ່ວເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍຕັ້ງເຕົາໂລດແລ້ວເນາະ ບໍ່ລໍຊ້າ. ເອົານ້ຳມັນໃສ່ເນາະ, ກະທຽມລົງ, ໃຊ້ໄຟກາງຂົ້ວ, ຄົນໃຫ້ມັນເປັນສີເຫຼືອງຫອມໆດີໆ ແລ້ວຈັ່ງເອົາຊີ້ນລົງ. ຊີ້ນນີ້ເປັນຊີ້ນໝູເດີ ແລ້ວກໍປຸງລົດດ້ວຍແມັກກີ້, ແປ້ງນົວແດ່ໜ້ອຍໜຶ່ງ ແລ້ວກໍຢອດນ້ຳປາລົງເພື່ອຄວາມຫອມ, ນ້ຳຕານໜ້ອຍໜຶ່ງເພື່ອລົດຊາດທີ່ດີຂຶ້ນ ແລ້ວກໍພິກໄທອັດທ້າຍເນາະ. ໄສ້ບັນແຈ່ວຂອງພວກເຮົາຈະໄດ້ຫອມໆ ເປັນຕາແຊບ. ຊີ້ນສຸກແລ້ວເຮົາກໍເອົາເຫັດຫູໜູລົງ ຕາມດ້ວຍຜັກຕ່າງໆທີ່ເຮົາໄດ້ກຽມໄວ້. ແຕ່ວ່າຖົ່ວງອກນີ້ເອົາໄວ້ລົງທີຫຼັງເດີພວກເຈົ້າ. ຄົນກະວ່າຜັກໃກ້ຊິສຸກດີແລ້ວຈັ່ງເອົາຖົ່ວງອກລົງເດີ. ຜັດຖົ່ວງອກໃຫ້ມັນຍຸບໜ້ອຍໜຶ່ງ ຢ່າສຸກຫຼາຍ. ເວລາເຮົາຫຍ້ຳມັນຈັ່ງຊິໄດ້ກຸບກັບໜ້ອຍໜຶ່ງ. ຕອນເຮົາກິນບັນແຈ່ວຈະໄດ້ມີອັດຖະລົດດີ. ຂົ້ວໄວ້ແລ້ວເຮົາກໍເອົາໃສ່ຖ້ວຍງາມໆກຽມໄວ້. ເປັນຈັ່ງໃດພວກເຈົ້າ? ໄສ້ບັນແຈ່ວລຸງຕົງເຕງເປັນຕາແຊບບໍ່? ຂະໜາດຜູ້ເຮັດເອງເນາະ ເຫັນຄລິບແລ້ວກໍຍັງນ້ຳລາຍໄຫຼ ຫິວເຂົ້າກັນເລີຍທີດຽວ. ໃຜທີ່ວ່າມັກລົດຊາດສົ້ມເນາະ ກໍສາມາດກຽມໝາກເລັ່ນໄວ້ເດີ. ເມື່ອທຸກຢ່າງກຽມພ້ອມເສັດສັບແລ້ວ ເຮົາກໍຊິມາເລີ່ມເຮັດບັນແຈ່ວກັນເລີຍ. ງ່າຍໆເນາະ, ຄ້າງໝໍ້ໃຫ້ມັນຮ້ອນໆ ໃສ່ນ້ຳມັນໜ້ອຍໜຶ່ງ. ທາງທີ່ດີທີ່ສຸດເນາະ ພວກເຮົາຄວນຊອກໝໍ້ຄາງເຄືອບແບບຊີ້ເດີພວກເຈົ້າ, ມັນຈັ່ງຊິບໍ່ຕິດໝໍ້. ຫຼັງຈາກນັ້ນເຮົາກໍຕັກແປ້ງໃສ່ໝໍ້ ແລ້ວກໍແກ່ງຊ້າຍແກ່ງຂວາໃຫ້ມັນທົ່ວກົ້ນໝໍ້ດີໆ ແລ້ວກໍເອົາຝາໝໍ້ງຸ້ມເພື່ອໃຫ້ແປ້ງສຸກໄວ. ແປ້ງສຸກແລ້ວເຮົາກໍເອົາໄສ້ລົງເນາະ, ມັກໜ້ອຍມັກຫຼາຍສ່ຳໃດກໍຕັກໃສ່ເລີຍ. ເອົາເປັນວ່າຕັກຕາມໃຈຜູ້ເຮັດ. ໃຜທີ່ມັກກິນໝາກເລັ່ນເນາະ ກໍສາມາດໃສ່ໝາກເລັ່ນຕື່ມໄດ້ເລີຍພວກເຈົ້າ. ບັດນີ້ເຮົາກໍຊິມາສັງເກດເບິ່ງແປ້ງເນາະ, ຖ້າວ່າແປ້ງສຸກດີເຮົາກໍພັບເຂົ້າມາຫາກັນ. ເຮົາກໍຊິໄດ້ບັນແຈ່ວສອດໄສ້ ໜ້າຕາກໍຊິປະມານນີ້. ເປັນຈັ່ງໃດແດ່ພວກເຈົ້າ? ບັນແຈ່ວສະບັບລຸງຕົງເຕງເຮັດ. ຢ່າລືມເດີ ບັດຊິກິນເນາະ ເຮົາຕ້ອງກິນກັບນ້ຳແຈ່ວສົ້ມຫວານ ຫຼືວ່າຜູ້ໃດເນາະມັກກິນຜັກຫຼາຍໆເນາະ ກໍສາມາດຫາຜັກມາພັນໄດ້ເດີ. ຮັບຮອງວ່າແຊບຄືກັນແນ່ນອນ.